ຄອມເມັນໜຶ່ງເພິ່ນເວົ້າວ່າຜູ້ກ່ຽວເຮັດວຽກໜັກ. ກະ ຜູ້ຂ້າສົງໄສຢູ່ສອງຢ່າງສາມຢ່າງພຸ້ນເດ້. ໂດຍ. ມີຢູ່ຊ່ວງໜຶ່ງຜູ້ຂ້າກໍໄປເຈາະຫຼັງນີ້. ໂອ້. ເປັນຜີໃນທ້ອງເພິ່ນວ່າ. ກໍໄປແທງຢູ່ໂຮງໝໍພະນັງເກົ້າ. ພະນັງເກົ້າ. ພະນັງ ໂຮງໝໍພະນັງເກົ້າ. ໂອ້ ພະນັງເກົ້າ. ເຈາະຢູ່ຫຼັງນີ້. ເປັນຝີໃນທ້ອງ ແລ້ວເຈາະທາງນີ້. ແມ່ນ. ເພື່ອດູດອອກ. ດູດອອກ. ໂອ້. ອັນນີ້ຈຸດໜຶ່ງເນາະ. ໂດຍ. ອັນທີ່ວ່າຢ້ານວ່າມັນເປັນສູນເສັ້ນສູນຫຍັງກໍຢ້ານແມ່ນ. ໂດຍ. ແລະ ອັນດັບສອງບັດນີ້ ຜູ້ຂ້າໂຊເດ້ຕອນນັ້ນ. ໂດຍ. ໂຊຢູ່ປະມານເກືອບເປັນ 2 ປີພຸ້ນເດ້. ໂດຍ. ເປັນຫຍັງ? ເປັນກ່ຽວກັບໂລກຕົວນີ້ແຫຼະ. ໂອ້. ແລ້ວກະກິນຢາ. ໂດຍ. ວ່າເລື່ອງກິນຢານີ້ ກິນຢາຕັ້ງແຕ່ເລີ່ມເຮັດງານຢູ່ສົ່ງເຄື່ອງກໍ່ສ້າງແລ້ວ. ໂດຍ. ຫຼັງຢອກ. ໂອ້ ຫຼັງຢອກ ຄືແບບເຮົາເຮັດວຽກໜັກ ແບບຊີ້ບໍ່? ຫຼັງຢອກມານີ້ກໍປະມານ 8-9 ປີພຸ້ນເດ້. ໂດຍ. ຫຼັງຢອກນີ້ມັນຈັ່ງໃດ? ມັນເຮົາຍົກໜັກ. ຄືເຮົາເຈັບແອວຫັ້ນເດ້. ໂອ້ ແລ້ວແບບ ຄື ແບບ ຄືເປັນຊຳເຮື້ອເລີຍນະ. ໂອ້ ຄືພໍ່ລຸງເພິ່ນນັ່ງນີ້ກໍລັກສະນະແບບນີ້ ຄືແບບຫຼັງກົງນີ້ເນາະ. ແມ່ນ. ແຕ່ວ່າກໍບໍ່ໄດ້ ຂໍອະນຸຍາດ ຊື່ກວ່າຂ້ອຍອີກ ຂ້ອຍຍັງອັນນີ້. ບໍ່ ເວລາບັດລາວຍ່າງຫັ້ນນະ ຫຼືວ່າມັນພະຍາດຕົວນັ້ນມັນປະສົມກັນບໍ່? ຜູ້ຂ້າກໍບໍ່ວ່າ ແບບເຮົາຄາດເດົາບໍ່ໄດ້ເນາະ. ຄາດເດົາບໍ່ໄດ້ ເພາະວ່າບໍ່ໄດ້ໄປຮັບການຮັກສາວ່າຊີ້ເນາະ. ແມ່ນ ເຮົາບໍ່ໄດ້ໄປເຊັກຮ່າງກາຍ. ພໍ່ແມ່ພີ່ນ້ອງເອີຍ ນີ້ແຫຼະ ເຫັນພໍ່ລຸງເພິ່ນສັ່ນແບບນີ້ ບ່າວບາງກັບບ່າວນົງກໍອີ່ຕົນເພິ່ນ ແລ້ວກໍມາໃຫ້ກຳລັງໃຈເພິ່ນແຫຼະ ພໍ່ແມ່ພີ່ນ້ອງ. ບາງທີມີຜູ້ຫຼັກຜູ້ໃຫຍ່ເນາະ ແບບພໍຊ່ອຍເຫຼືອເພິ່ນໄດ້ນະ ພໍ່ແມ່ພີ່ນ້ອງ. ອັນນີ້ຄືເລືອດເລີຍເນາະ. ໂອ້ ຄື ແບບ ເຂົາເອີ້ນວ່າເລີຍກໍຄວາມດັນບໍ່? ແລ້ວຄວາມດັນຂຶ້ນນີ້ມັນຂຶ້ນໄດ້ເສັ້ນອັນນີ້ຫະ ເສັ້ນເລືອດເສັ້ນອັນນີ້. ບໍ່ວ່າຕາມເສັ້ນເລືອດນີ້ ຜູ້ຂ້າເປັນຄົນເສັ້ນເລືອດຟູໄປຊີ້. ໂອ້ ເສັ້ນເລືອດຟູ. ຄືຄົນແຂງແຮງ. ແລ້ວກໍຄືແບບເຮັດວຽກແຂງແຮງມາແຕ່ເກົ່າຫັ້ນນະ. ແມ່ນ. ເຄີຍເຮັດວຽກໜັກວຽກອີ່ຫຍັງມາເນາະ. ເຮັດວຽກໜັກນີ້ກໍຫຼາຍຢ່າງ ແຕ່ສົ່ງເຄື່ອງກໍ່ສ້າງນີ້ກໍວ່າສຸດຍອດ. ໂອ້ ສຸດຍອດແລ້ວເນາະ. ໄປລົງປະມົງອີກ ລົງເຮືອປະມົງ ປີປາຍ. ອັນປະມົງນີ້ສະແດງວ່າໃຕ້ເດ້ນີ້. ກໍສຸດແຜ່ນດິນໄທ. ສຸລາດ ຫຼື ປັດຕານີ. ອັນນັ້ນນະຄອນສີ. ນະຄອນສີທຳມະລາດ. ໂອ້ ນັ້ນແຫຼະ ເພິ່ນໄປສູ້ຊີວິດຢູ່ກັບປະເທດໄທພຸ້ນແຫຼະເນາະ ມາກ່ອນນະ. ແລ້ວກະ ຖ້າຈັງຫວະ. ຖ້າຈັງຫວະມັນ. ໂອ້ ມັນຊິມີຊ່ວງຂອງມັນ. ມີຊ່ວງຂອງມັນຢູ່. ຕອນນີ້ກໍຄືຄ່ອຍຄ່ຳລົງແລງແລ້ວ ແຕ່ວ່າເຮົາກໍເຂົ້າມາຫາລຸງອາດອີກຄັ້ງໜຶ່ງ ພໍ່ແມ່ພີ່ນ້ອງ. ເນາະ ສະບາຍດີພໍ່ແມ່ພີ່ນ້ອງ ແລ້ວກໍສະຫວັດດີ FC ເບິດທຸກຄົນພີ່ນ້ອງ. ໄປ ເຮົາໄປຫານຳກັນ ພໍ່ແມ່ພີ່ນ້ອງເອີຍ. 9 ປີ ສົ່ງເຄື່ອງກໍ່ສ້າງໃຫ້ 9 ປີ. ສະບາຍດີ. ສະບາຍດີ. ສະບາຍດີເດີ ບໍ່ວ່າງເດີ. ມາໃຫ້ກຳລັງໃຈ. ມາໃຫ້ກຳລັງໃຈລຸງອາດ. ປ້າ FC ເຈົ້າຫຼາຍແຮງລຸງອາດເອີຍ. ໂດຍ. ເພິ່ນວ່າອັນ ໂດຍ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ຊ່ອຍເຫຼືອລຸງອາດເດີ ເພິ່ນວ່າ. ໂດຍ ບ່າວບາງກະຊິພາວະນາຊ່ອຍພໍ່ແມ່ພີ່ນ້ອງ ເພາະວ່າເຫັນເພິ່ນເປັນສັ່ນແບບນີ້ຫັ້ນນະທຸກຄົນນີ້ ເຫັນບໍ່? ແຕ່ວ່າຄັນເພິ່ນນົບນີ້ເພິ່ນກະເຊົາຢູ່ເນາະ ບ່າວນົງເນາະ. ເຊົາຊົ່ວຄາວ. ເຊົາຊົ່ວຄາວ. ແມ່ນ ຊົ່ວຄາວ. ບັດນັ້ນກະ ຖ້າເຮົາປ່ຽນ ເຮົາປ່ຽນທິດນີ້ມັນກະເຊົານີ້. ອໍ. ຖ້າເຊົາໄປເລື້ອຍມັນຊິຄ່ອຍສັ່ນໄປເລື້ອຍ ເຫັນບໍ່? ໂດຍ ໂດຍ ໂດຍ. ໄປສຳຜັດຕົວໃໝ່ແລ້ວເຊົາ. ເຮົາ ມັນຊິເຊົາອີກ. ໂດຍ. ແລ້ວມັນກໍສັ່ນຂຶ້ນມາອີກ. ໂອ້. ຄືກັບປ່ຽນກິລິຍາບົດ ແລ້ວມັນຊິເຊົາ. ໂດຍ. ພໍເຮັດດົນໆ ຢູ່ດົນໆໄປ ມັນກໍກັບມາສັ່ນ. ແຕ່ວ່າສະໄໝເພິ່ນຢູ່ເປັນໄວລຸ້ນ ຍັງແຂງແຮງ ເພິ່ນວ່າແບກຫາມສາມລໍ້ນີ້ບໍ່ເຄີຍຢ້ານ. ບໍ່ເຄີຍຢ້ານ ແບກເຂົ້າສອກເຂົ້າສານໜີເຊໂນ. ໂດຍ. ໂອ້. ເຂົາໄປເອົາເມຍຢູ່ສະໜາມໄຊ. ໂດຍ ໂດຍ ໂດຍ. ແຕ່ກ່ອນນີ້ບໍ່ ຊ່ຳນີ້ຫັ້ນບໍ່ໄດ້ກິນດອກເນາະ. ໂອ້ຍ ຜູ້ຂ້າກໍວ່າຜູ້ຂ້າສຸດແລ້ວ ສູ້ຊີວິດນີ້. ໂດຍ. ແຕ່ບັດນີ້ສຸດທ້າຍມາ ແລ້ວບັ້ນປາຍສຸດທ້າຍຊີວິດເຂົາ ມັນມາສູ້ຄືນ ບັດຊີວິດມາສູ້ຄືນ. ໂອ້ ຊີວິດສູ້ກັບ ຈັ່ງຊີ້ບໍ່? ຄັບ. ໂອ້ ກະມີຖອຍເນາະ. ກໍບໍ່ຖອຍ. ບໍ່ທໍ້ບໍ່ຖອຍ ພໍ່ແມ່ພີ່ນ້ອງເອີຍ. ເຮົາ ເຮົາທຳບໍ່ໄດ້ດ້ວຍແຮງ ເຮົາທຳດ້ວຍໃຈຄູ່ມື້ນີ້. ໂດຍ. ມີແຕ່ວ່າອັນໃດທີ່ວ່າເປັນບາບເປັນກຳແລ້ວແມ່ນວ່າບໍ່ຄິດເລີຍແຫຼະ. ໂອ້ ບໍ່ຄິດເລີຍເນາະ ມີແຕ່ເຮົາປ່ອຍວາງເນາະ. ປ່ອຍວາງ. ປ່ອຍວາງແລ້ວກໍນິ່ງໄປຊີ້ນະ. ກໍເວົ້າໄວ້ຕັ້ງແຕ່ຄລິບແລກຈົນຄລິບມາຮອດມື້ນີ້ເນາະ. ໂດຍ. ກໍຍັງເວົ້າວ່າ ຖ້າສົມມຸດວ່າຫາຍດີໃຫ້ເຊົາຈາກໂລກອັນນີ້ນະ. ໂດຍ. ບໍ່ຄິດໄດ້ວ່າຊິສ້າງຄອບຄົວນະ. ໂດຍ. ຊິເຂົ້າວັດໄດ້ ຊິເຂົ້າວັດເລີຍ. ສາທຸ. ໂອ້ ສາທຸບຸນນຳເດີພີ່ນ້ອງເດີ. ຫາຍາກ. ເອີ ຫາຍາກເດ້. ເຊົາໄດ້. ເອີ. ລະທາງໂລກ ເຂົ້າສູ່ທາງທຳ. ເຂົ້າສູ່ທາງທຳເລີຍ. ບ່າວບາງມັງນາວແຕກເລີຍເດ້ນີ້ພີ່ນ້ອງ. ເຈົ້າເວົ້າໄວ້ເດ້ ບໍ່ສຽງ ຕົວຄລິບຕົວນີ້ເຄີຍເວົ້າໄວ້ ບໍ່ສຽງຖາມວ່າ ອ້າຍອາດ ຖ້າສົມມຸດວ່າເຈົ້າຫາຍດີຈາກໂລກອັນນີ້ ເຈົ້າຊິເຮັດຫຍັງອັນດັບແລກ? ໂດຍ. ອັນດັບແລກ ແລະ ອັນດັບສຸດທ້າຍເລີຍ ບອກວ່າ ໂດຍ. ຊິບວດໄປຕະຫຼອດຊີວິດ. ໂດຍ. ຄັນບວດຊິແນະນຳວັດຢູ່ເດີ ວັດດີ. ໂດຍ. ປະຕິບັດ. ບ່ອນທີ່ປະຕິບັດ ນັ່ງສະມາທົງສະມາທິປະມານນີ້ເນາະ. ແຖວເຂດນີ້ອາດຈະຍັງບໍ່ປານໃດ. ໂດຍ. ແຖວສະຫວັນພໍມີຫຼາຍວັດຢູ່. ໂດຍ. ພໍໃຫ້ເພິ່ນສະຫງົບເນາະ. ເພາະວ່າອັນນີ້ກໍເຄີຍເປັນນັກບິນມາ. ຫຼາຍປີຢູ່ບໍ່ແຫຼະ? ແມ່ນ ກໍຫຼາຍປີຢູ່. ໂດຍ. ເຮົາກໍເລີຍ ມັກແບບວ່ານອກບ້ານນອກເລີຍ. ໂດຍ. ແຕ່ວ່າບໍ່ແມ່ນຢູ່ໃນເມືອງເລີຍ. ອັນເຂດສະຫວັນຢູ່ ແຕ່ວ່າມັນຢູ່ໃນປ່າ. ປະຕິບັດ. ແມ່ນ. ສັງເວດ ອັນອີ່ຫຍັງເອີ້ນວ່າ ສັນໂດດ. ໂອ້ ແມ່ນສັງເວດ. ໂດຍ ສັນໂດດເລີຍ. ໂດຍ. ສຸດຍອດ. ດີໂທ້ ພໍ່ແມ່ພີ່ນ້ອງເອີຍ. ຈັກວ່າຊິເປັນຍ້ອນເພິ່ນ ແຕ່ກ່ອນເພິ່ນເຮັດງານໜັກ. ຈັກວ່າແມ່ນບໍ່? ມີຂໍ້ຄວາມທາງບ່າວບາງ ຜູ້ຂ້າເຂົ້າໄປແອບເບິ່ງມື້ນີ້. ແອບເຂົ້າໄປແລ້ວບໍ່? ບໍ່ກ່ຽວກັບອັນເຮັດວຽກໜັກເພິ່ນວ່າ. ໂດຍ. ແບບເສັ້ນເອັນເຮົາມັນຢ່ອນມັນຫຍານບໍ່ ຫຼືວ່າມັນຈັ່ງໃດ? ເພິ່ນວ່າ ມີຄອມເມັນໜຶ່ງເພິ່ນວ່າ ບໍ່ກ່ຽວກັບເຮັດວຽກໜັກ. ກະ ຜູ້ຂ້າສົງໄສຢູ່ສອງຢ່າງສາມຢ່າງພຸ້ນເດ້. ໂດຍ. ມີຢູ່ຊ່ວງໜຶ່ງຜູ້ຂ້າກໍໄປເຈາະຫຼັງນີ້. ໂອ້. ເປັນຜີໃນທ້ອງເພິ່ນວ່າ. ກໍໄປແທງຢູ່ໂຮງໝໍພະນັງເກົ້າ. ພະນັງເກົ້າ. ພະນັງເກົ້າ ໂຮງໝໍພະນັງເກົ້າ. ໂອ້ ພະນັງເກົ້າ. ເຈາະຢູ່ຫຼັງນີ້. ເປັນຝີໃນທ້ອງ ແລ້ວເຈາະທາງນີ້. ແມ່ນ ໄປດູດອອກ. ດູດອອກ. ໂອ້. ອັນນີ້ຈຸດໜຶ່ງເນາະ. ໂດຍ. ອັນທີ່ວ່າຢ້ານວ່າມັນເປັນສູນເສັ້ນສູນຫຍັງກໍຢ້ານແມ່ນ. ໂດຍ. ແລະ ອັນດັບສອງບັດນີ້ ຜູ້ຂ້າໂຊເດ້ຕອນນັ້ນ. ໂດຍ. ໂຊຢູ່ປະມານເກືອບເປັນ 2 ປີພຸ້ນເດ້. ໂດຍ. ເປັນຫຍັງ? ເປັນກ່ຽວກັບໂລກຕົວນີ້ແຫຼະ. ໂອ້. ແລ້ວກະກິນຢາ. ໂດຍ. ວ່າເລື່ອງກິນຢານີ້ ກິນຢາຕັ້ງແຕ່ເລີ່ມເຮັດງານຢູ່ສົ່ງເຄື່ອງກໍ່ສ້າງແລ້ວ. ໂດຍ. ຫຼັງຍອກ. ໂອ້ ຫຼັງຍອກ ຄືແບບເຮົາເຮັດວຽກໜັກ ແບບຊີ້ບໍ່? ຫຼັງຍອກມານີ້ກໍປະມານ 8-9 ປີພຸ້ນເດ້. ໂດຍ. ຫຼັງຍອກນີ້ມັນຈັ່ງໃດ? ມັນເຮົາຍົກໜັກ ຄືເຮົາເຈັບແອວຫັ້ນເດ້. ໂອ້ ຫຼືແບບ ຄື ແບບເປັນຊຳເຮື້ອເລີຍນະ. ໂອ້ ຄືພໍ່ລຸງເພິ່ນນັ່ງນີ້ກໍລັກສະນະແບບນີ້ ຄືແບບຫຼັງກົງນີ້ເນາະ. ແມ່ນ. ແຕ່ວ່າກໍບໍ່ໄດ້ຂໍອະນຸຍາດ. ຊື່ກວ່າຂ້ອຍອີກ ຂ້ອຍຍັງອັນນີ້. ບໍ່ ເວລາບັດລາວຍ່າງຫັ້ນນະ ຫຼືວ່າມັນພະຍາດຕົວນັ້ນມັນປະສົມກັນບໍ່? ຜູ້ຂ້າກໍບໍ່ວ່າ ແບບເຮົາຄາດເດົາບໍ່ໄດ້ເນາະ. ຄາດເດົາບໍ່ໄດ້ ເພາະວ່າບໍ່ໄດ້ໄປຮັບການຮັກສາແບບຊີ້ເນາະ. ແມ່ນ ເຮົາບໍ່ໄດ້ໄປເຊັກຮ່າງກາຍ. ພໍ່ແມ່ພີ່ນ້ອງເອີຍ ນີ້ແຫຼະ ເຫັນພໍ່ລຸງເພິ່ນສັ່ນບາດນີ້ ບ່າວບາງກັບບ່າວນົງກໍອີ່ຕົນເພິ່ນ ແລ້ວກໍມາໃຫ້ກຳລັງໃຈເພິ່ນແຫຼະ ພໍ່ແມ່ພີ່ນ້ອງ. ບາງທີມີຜູ້ຫຼັກຜູ້ໃຫຍ່ເນາະ ແບບພໍຊ່ອຍເຫຼືອເພິ່ນໄດ້ນະ ພໍ່ແມ່ພີ່ນ້ອງ. ອັນນີ້ຄືເລືອດເລີຍເນາະ. ໂອ້ ຄື ແບບ ເຂົາເອີ້ນວ່າເລີຍກໍຄວາມດັນບໍ່? ແລ້ວຄວາມດັນຂຶ້ນນີ້ມັນຂຶ້ນໄດ້ເສັ້ນອັນນີ້ຫະ ເສັ້ນເລືອດເສັ້ນອັນນີ້ນະ. ບໍ່ວ່າຕາມເສັ້ນເລືອດນີ້ ຜູ້ຂ້າເປັນຄົນເສັ້ນເລືອດຟູໄປຊີ້. ໂອ້ ເສັ້ນເລືອດຟູ. ຄືຄົນແຂງແຮງ. ແລ້ວກໍຄືແບບເຮັດວຽກແຂງແຮງມາແຕ່ເກົ່າຫັ້ນນະ. ແມ່ນ ເຄີຍເຮັດວຽກໜັກວຽກອີ່ຫຍັງມາເນາະ. ເຮັດວຽກໜັກນີ້ກໍຫຼາຍຢ່າງ ແຕ່ສົ່ງເຄື່ອງກໍ່ສ້າງນີ້ກໍວ່າສຸດຍອດ. ໂອ້ ສຸດຍອດແລ້ວເນາະ. ໄປລົງປະມົງອີກ ລົງເຮືອປະມົງ ປີປາຍ. ອັນປະມົງນີ້ສະແດງວ່າໃຕ້ເດ້ນີ້. ກໍສຸດດິນໄທ. ສຸລາດ ຫຼື ປັດຕານີ. ອັນນ່າ ນະຄອນສີ. ນະຄອນສີທຳມະລາດ. ໂອ້ ນັ້ນແຫຼະ ເພິ່ນໄປສູ້ຊີວິດຢູ່ກັບປະເທດໄທພຸ້ນແຫຼະເນາະ ມາກ່ອນນະ. ແລ້ວກະເຄີຍໄດ້ໄປຮັບການຮັກສາຈາກໂຮງໝໍອີ່ຫຍັງເກາະ? ພະນັງເກົ້າ. ພະນັງເກົ້າ ພະນັງເກົ້າ ປາກເກຣັດ. ປາກເກຣັດ ປາກເກຣັດ ແຖວນົນທະບູລີເນາະ. ສອງໂຮງໝໍ. ໂອ້ ຖືວ່າຕອນເຈົ້າໄປຮັບການຮັກສານີ້ ອາການນີ້ດີຂຶ້ນເລີຍບໍ່? ຕອນໄປຮັກສາຫັ້ນບໍ່ກ່ຽວກັບໂລກຕົວນີ້ໃດ໋. ໂອ້ ບໍ່ກ່ຽວເລີຍ ອັນນັ້ນເປັນໂລກຕ່າງຫາກ. ຜີພາຍໃນ. ໂອ້ ຜີພາຍໃນ. ໂດຍ. ແຕ່ວ່າດີຫາຍຂາດເລີຍ. ດີຫາຍຂາດເລີຍ. ໂອ້ ແຕ່ວ່າ ພີ່ນ້ອງ ເພິ່ນສົງໄສ ແລ້ວບັດນີ້ແຫຼະ ພໍຫາຍຈາກໂລກຕົວນັ້ນແລ້ວ ມັນມາເລີ່ມມືສັ່ນບັດນີ້. ໂອ້ ມືສັ່ນ. ມັນສັ່ນ ມັນເລີ່ມທີແລກກໍຊິມາສັ່ນແຮງ ແບບຊິມັນເລີ່ມສັ່ນທີສີ່ນີ້. ໂດຍ. ສັ່ນດີແຕ່ເຊົ້າ ສັ່ນດີແຕ່ເຊົ້າ. ເຮົາກໍຄິດວ່າ ມັນເປັນສ່ຳນີ້ ມັນບໍ່ເປັນຫຍັງດອກວ່າ. ກະແບບວ່າປ່ອຍປະລະເລີຍ. ໂດຍ. ບໍ່ເອົາໃຈໃສ່ຕົວເອງຫັ້ນແຫຼະ ເວົ້າງ່າຍຊີ້ຊະ. ໂອ້ ຈົນມາຮູ້ສຶກໂຕວ່າມັນເປັນໜັກແລ້ວ. ໂດຍ. ເສຍດາຍ. ເຮົາເຫັນຜູ້ໜຶ່ງເດ້ຢູ່ບ້ານເຮົາ ເດັກນ້ອຍຫັ້ນເດ້ ທີ່ວ່າມັນສັ່ນ ອັນເດັກນ້ອຍໆຫັ້ນນະ ເປັນລັກສະນະແບບພໍ່ລຸງເພິ່ນ ຂອງລາວນັ້ນຊິລອຍ ລອຍໝົດ ໝົດກະໂຕເລີຍພຸ້ນນະ ຍ່າງບໍ່ໄດ້ເລີຍເດ້. ແຕ່ວ່າອາການກະໜ້າຈະຄ້າຍໆກັນເນາະ ເພາະວ່າຜູ້ນັ້ນນະກະສັ່ນແບບນີ້ເລີຍ. ແມ່ນ ກັບຢືນນີ້ລາວສັ່ນ. ເປັນນຳເສັ້ນນຳເອັນບໍ່ ຫຼືວ່າຈັ່ງໃດແຫຼະ ພໍ່ແມ່ພີ່ນ້ອງເອີຍ. ຍາມກິນເຂົ້າກະລຳບາກ. ໂດຍ. ຂໍອະນຸຍາດ ຍາມເຂົ້າຫ້ອງນ້ຳຊິລຳບາກສ່ຳໃດ. ໂດຍ. ເນາະ ຄັນມີສະໂຄກນັ່ງກະ ສະໂຄກນັ່ງກະຊິສຳບາຍ. ຄັນມີແນວສີດກະ ຈັງຫວະສີດນີ້ກະຕ້ອງຕັ້ງທ່າດີໆ ໃຫ້ມັນແມ່ນເລີຍ. ຕ້ອງເລັງໃຫ້ແມ່ນໆເດີ. ຊັ້ນ ຫົດກາງເກງເຈົ້າຂອງ. ບໍ່ແມ່ນຫຍັງດອກ. ໂດຍ ໂດຍ ໂດຍ. ແຕ່ຍາມກິນເຂົ້ານີ້ ເພິ່ນວ່າຖ້າຕັກດົນໆ ຈັບ ຈັບບ່ວງດົນໆ ບໍ່ໄດ້ກິນເນາະ. ບໍ່ໄດ້ກິນ. ເອົາຕັກເຂົ້າໃສ່ປາກ. ອໍ ແບບ ມັນກໍຕ້ອງວ່າໃກ້ໆພ້ອມນະ ຄືຄົນຈີນເລີຍ ຈັ່ງຊີ້ເລີຍ. ຕ້ອງປ່ຽນ ຄືສົມມຸດວ່າຈັບບ່ວງ ກິລິຍາບົດ ຕັກປັບ ຍົກມາກໍໃສ່ປາກເລີຍ. ອໍ ບໍ່ຕ້ອງມາຈຶ່ງແບບມາເປົ່າກ່ອນນີ້ບໍ່ໄດ້ກິນ. ອໍ ຄັນມາຈຶ່ງເປົ່າກ່ອນແລ້ວບໍ່ໄດ້ກິນແຫຼະ. ໂດຍ ມັນຊິເຫ່ຍເລີຍເນາະ. ແມ່ນ ມີແຕ່ວ່າເຮົາຕັກປັບ ເຮົາຍົກຂຶ້ນມາແລ້ວເຮົາໃສ່ປາກເລີຍ. ອໍ ໂດຍ ໂດຍ ໂດຍ. ນີ້ ຕົວນີ້ຄືຄວາມລຳບາກສຸດໆເລີຍນະນີ້. ໂດຍ ຫຼືວ່າໃນການ ເອີ້ນວ່າຫຍັງ ໃນການດຳລົງຊີວິດ. ແມ່ນວ່າເວົ້າແຊງຕົວເອງເນາະ ອັນ ໂດຍ ເບົາອານົງ ເບົາບາງ. ໂດຍ. ຖ້າສົມມຸດວ່າເປັນໄປໄດ້ຫັ້ນນະ. ໂດຍ. ຄັນວ່າບໍ່ເຈັບບໍ່ປວດຫັ້ນນະ. ໂດຍ. ໄປມື້ນີ້ກໍໄດ້ເດ້. ອໍ ໄປແບບໃດນີ້? ໄປແບບໃຫ້ມັນໄປເລີຍຫັ້ນນະ. ໂອ້ ຢ່າວ່າຊັ້ນຕິ. ເພາະວ່າຄວາມລຳບາກ. ອໍ ມັນແບບວ່າມັນລຳບາກໃນການໃຊ້ຊີວິດເນາະ. ແມ່ນຢູ່ດອກວ່າ ຜູ້ລຳບາກກວ່າເຮົາກໍຄືຊິມີຫັ້ນນະ. ໂດຍ. ແຕ່ວ່າຜູ້ຂ້າລຳບາກມີຜູ້ຂ້າກໍ ຖາມວ່າທໍ້ບໍ່ ມັນກໍທໍ້ເດ້. ໂດຍ ໂດຍ. ແຕ່ວ່າເຮົາມາຄິດວ່າສູ້ໄປມັນກໍສູ້ເພື່ອລົມຫາຍໃຈຊື່ໆນະ. ໂອ້ ສູ້ແບບບໍ່ມີຄວາມຫວັງ. ອໍ ແຖມມາເປັນພາລະລູກຫຼານອີກຕ່າງຫາກ. ໂດຍ ໂດຍ ໂດຍ. ອີກຢ່າງໜຶ່ງວ່າຄິດແລ້ວນະ. ໂດຍ. ບາງຄືນກໍຕີ 2 ຕີ 3 ບໍ່ໄດ້ນອນ. ອໍ ແບບວ່າເຮົາໃຊ້ຄວາມຄິດ ເຮົາກໍນອນບໍ່ຫຼັບເນາະ ພໍ່ລຸງເນາະ. ໂດຍ. ຄົນອື່ນເບິ່ງຜູ້ຂ້າອາດຊິຄິດວ່າສົດໃສລ່າເລີງເນາະ. ໂດຍ. ແຕ່ວ່ານ້ຳຕາຂ້າງໃນນີ້ມັນໄຫຼຕະຫຼອດເລີຍ. ອໍ ໂດຍ. ຈັກຊິອີດູລູກຫຼານແດ່. ໂດຍ. ອີດູຕົວເອງນຳ. ໂດຍ. ອີດູລູກຫຼານຫຼາຍກວ່າ ເພາະມັນເປັນພາລະເຂົາຫັ້ນນະ. ໂອ້ ໂດຍ ຫັ້ນແຫຼະ ຈຶ່ງວ່າຊຸມເຮົາມາຖ່າຍຄລິບນີ້ ກໍຄືຈຸດປະສົງນີ້ ເອົາຫຼັກໆເລີຍ ເວົ້າຕົງໆເລີຍ ກໍຄືຢາກໃຫ້ມີຜູ້ຫຼັກຜູ້ໃຫຍ່ຊ່ອຍເຫຼືອ ແລ້ວກໍຢາກໃຫ້ພາໄປຫາໝໍເນາະ ເນາະ ບ່າວນົງເນາະ. ຢາກໃຫ້ເພິ່ນເຊົາຈາກ ເຖິງວ່າບໍ່ເຊົາຂາດ ແຕ່ວ່າສາມາດກິນຢາ ແລະ ທຸເລົາໄປນະ ບ່າວນົງ. ໂດຍ ໂດຍ ເນາະ. ໂດຍ ໂດຍ. ກໍຖາມຢູ່ເມື່ອກີ້ວ່າຢາເພິ່ນເຄີຍກິນ ແຕ່ວ່າເພິ່ນວ່າຂາດ ຢາມັນຂາດ. ໂອ້ ເພາະວ່າຢານີ້ສົ່ງມາຈາກຕ່າງປະເທດ. ໂດຍ ໂດຍ ໂດຍ. ປະເທດໄທ. ໂອ້. ອາດຈາກປະເທດໄທນີ້ ເອົາຈາກປະເທດອື່ນເນາະ. ປະເທດໄທນຳເຂົ້າຈາກສະຫະລັດ. ໂອ້. ປະເທດໄທເຂົາ. ແຕ່ບັດນີ້ແຫຼະ ເອື້ອຍເພິ່ນສົ່ງໃຫ້ກິນນັ້ນ ເພິ່ນເປັນຄົນໄທ ແຕ່ເພິ່ນຢູ່ເຢຍລະມັນ. ໂດຍ. ເພິ່ນກໍທຳບຸນ ເວົ້າງ່າຍໆ. ໂດຍ ໂດຍ. ໂດຍ. ບັດນີ້ເພິ່ນກໍໂທມາຫາຢູ່ ເພິ່ນກໍແຊັດມາບອກຢູ່ວ່າເປັນຈັ່ງໃດອາການ ເພິ່ນຖາມອາການຕະຫຼອດ. ໂດຍ. ກໍຂອບອົກຂອບໃຈທີ່ເອື້ອຍຄົນຄິດຫຼາຍໆເນາະ ທີ່ຍັງເປັນຫ່ວງເປັນໃຍຢູ່. ໂດຍ. ເປັນຈັ່ງໃດເນາະເອື້ອຍ ສະບາຍດີຢູ່ດອກເນາະ. ໂດຍ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີເອື້ອຍເດີ. ໂດຍ. ເພິ່ນກໍແຊັດມາຖາມຢູ່ຕະຫຼອດວ່າອາການເປັນຈັ່ງໃດ ແຈ້ງເພິ່ນໄປຢູ່ຕະຫຼອດ ແລ້ວເພິ່ນກໍບອກມາວ່າ ດຽວນີ້ອັນຢາຫັ້ນມັນນຳເຂົ້າບໍ່ໄດ້. ໂອ້. ລໍກ່ອນເດີ ວ່າຊິລໍນານໜ້ອຍໜຶ່ງ ແລ້ວມາເກີດສົງຄາມໂລກ ພໍເກີດສົງຄາມນີ້ອີກ. ໂອ້ ບໍ່ໄດ້ ຍາວໄກເດ້. ໂດຍ. ແມ່ນ. ກໍແລ້ວແຕ່ເວນແຕ່ກຳເຮົາຫັ້ນນະກໍໄດ້. ໂດຍ. ແຕ່ຖາມວ່າເຮົາ ຄັນຖ້າວ່າມີຂາຍກໍຊື້ກິນໄດ້ບໍ່ ວ່າຊັ້ນ ບໍ່ມີເງິນຊິຊື້ຫັ້ນນະ. ໂອ້ ໂດຍ ໂດຍ. ເພິ່ນບໍ່ຊ່ອຍແລ້ວກໍຖືວ່າເບິດສິດແຫຼະ. ໂດຍ. ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ວ່າອ້າຍເພິ່ນກໍບໍ່ໄດ້ມີລາຍໄດ້ລາຍຮັບມາແຕ່ທາງໃດເນາະ. ໂດຍ. ແມ່ນ. ແລ້ວເພິ່ນກໍ ຕອນນີ້ກໍອາໄສແຄ່ຫຼານເພິ່ນລ້ຽງດູເບິ່ງແຍງ. ແມ່ນ. ຫຼານເພິ່ນກໍຖືວ່າເບິ່ງກໍສຸດຄວາມສາມາດຂອງເພິ່ນນັ້ນແຫຼະ. ໂດຍ. ກໍ ໂອ້ ຫຼານເພິ່ນກໍດີເນາະ ບ່າວນົງເນາະ. ໃຫ້ຢູ່ນຳ ກິນນຳ ໂດຍ ນອນນຳ ແຕ່ວ່າໃຫ້ຄວາມອົບອຸ່ນດີ. ໂດຍ. ແຕ່ວ່າມັນບາງຢ່າງມັນກໍຂາດເຂີນເນາະ. ໂດຍ ເພິ່ນກໍມີພາລະຫຼາຍຄືກັນ. ໂດຍ ພໍ່ແມ່ພີ່ນ້ອງເອີຍ ເຫັນເພິ່ນແບບນີ້ກໍອີ່ຕົນເດ້ເນາະ. ຖາມວ່າອີ່ມບໍ່ ກໍມັນກໍມີອີ່ມມີບໍ່ອີ່ມຫັ້ນລະ. ໂດຍ ປົກກະຕິຂອງກິນດີແດ່ບໍ່ດີແດ່ຫັ້ນລະ. ໂດຍ ອາດຊິຈ້ຳແຈ່ວຈ້ຳເກືອໄປກໍເປັນໄປໄດ້. ໂດຍ ແຕ່ວ່າມັນກໍ ເຮົາກໍປົກກະຕິເຮົາກໍຫຼີກລ່ຽງບໍ່ໄດ້ເນາະ. ໂດຍ ເພາະວ່າເຂົາກໍກິນແບບຊັ້ນ ເຮົາກໍກິນ ຕ້ອງກິນຕາມເຂົາ. ໂດຍ ໂດຍ ເຂົາກິນໄດ້ ເຮົາກໍກິນໄດ້ ແມ່ນ ຈັ່ງຊີ້ເນາະ. ຖາມວ່າຫຼານເພິ່ນບິແບ່ງກິນແນວອື່ນບໍ່? ບໍ່ ຫຼານກໍຊື່ຕົງ ກິນຫຍັງກໍກິນນຳກັນ. ໂອ້ ເປີດເຜີຍຕໍ່ກັນເລີຍ. ໂດຍ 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 ດີເລີຍ. ຕິໂທ ພໍ່ແມ່ພີ່ນ້ອງ ນ້ຳຈິດນ້ຳໃຈ ແລ້ວກໍມີຄອມເມັນອີກໄດ້ວ່າ ໂອ້ ເຫັນໃນຊ່ອງບ່າວນົງອັນນີ້ເນາະ. ໂດຍ ເພິ່ນເຮົາໄປຄອມເມັນວ່າ ແບບວ່າພີ່ນ້ອງກັນມັນບໍ່ຮ້າຍຂາດກັນດອກ ເພິ່ນວ່າ. ພີ່ນ້ອງກັນ ເພິ່ນຈະຄິດຈັ່ງໃດ ເພິ່ນວ່າ ເປັນພີ່ນ້ອງກັນນີ້ ເຂົາບໍ່ສາມາດຕັດສາຍເລືອດກັນດອກ ເພິ່ນວ່າ. ຕາມ ຈະເປັນແຄ່ໃນຄລິບທີ່ວ່າ ຕັດຂາດກັນ ເຂົາອາດຈະ ເບື້ອງຫຼັງເຂົາອາດຈະຍັງດີກັນກໍໄດ້. ໂດຍ ໂດຍ ປະມານນັ້ນນະ. ຜູ້ຂ້າບໍ່ຂໍຕອບເລີຍ. ໂດຍ ພໍ່ແມ່ພີ່ນ້ອງເບິ່ງ ຄິດເອົາເອງເນາະ. ຄິດເອົາເອງ. ໂດຍ ໂດຍ ພິຈາລະນາເອົາ. ແບບວ່າມີເຍອະ ມີຄອມເມັນແບບນີ້ເກີດຂຶ້ນອີກນະ ພໍ່ແມ່ພີ່ນ້ອງ ກະຢາກໃຫ້ ຜູ້ຂ້າກໍບໍ່ຕອບ. ໂດຍ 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 ເພາະວ່າສິ່ງທີ່ວ່າມັນແວວມັນແຫວ່ງແບບນີ້ ຜູ້ຂ້າບໍ່ຂໍຕອບ. ໂດຍ ແມ່ນແຫຼະ. ໂດຍ ກໍເລີຍວ່າ ແລ້ວແຕ່ຄວາມຄິດຂອງເພິ່ນ. ໂດຍ ໂດຍ ຄິດໄປຊັ້ນກໍ ຜູ້ຂ້າກໍນ້ອມຮັບເອົາ. ໂດຍ ແຕ່ໃນຄວາມເປັນຈິງນະ ໃຫ້ເພິ່ນຕິດຕາມຕໍ່ໄປເລື້ອຍໆ. ໂດຍ ຕິດຕາມເບິ່ງ ພໍ່ແມ່ພີ່ນ້ອງເອີຍ. ໂດຍ ແຕ່ວ່າຄອມເມັນແບບນີ້ຫັ້ນນະ ຄັນວ່າບໍ່ຢາກໃຫ້ກຳລັງໃຈກັນ ກະຂໍໃຫ້ເລື່ອນຜ່ານເນາະ. ໂດຍ ບໍ່ຢາກໃຫ້ມາຄອມເມັນແບບນີ້ ມັນບໍ່ຈົບເລີຍຫັ້ນນະ. ແບບມັນບໍ່ສວຍເນາະ. ມັນບໍ່ງາມ ພໍ່ແມ່ພີ່ນ້ອງເອີຍ. ມັນແບບຄືວ່າຊ້ຳເຕີມກັນນະເນາະ. ໂດຍ ຫັ້ນແຫຼະ ບາງກະ ເຫັນເພິ່ນວ່າຢູ່ ເວົ້າງ່າຍໆ ຄືວ່າເຮົານີ້ສ້າງພາບ. ແບບນັ້ນແຫຼະ. ໂດຍ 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 ໃນຄວາມຄິດຂອງ ແບບຊີ້ນະ. ໂດຍ ສ້າງກະແສ ສ້າງພາບ. ໂດຍ ຢາກໃຫ້ອັນນ່າ ຢູທູບເບີເຂົາມາຖ່າຍຈັ່ງຊີ້. ໂດຍ ອັນນີ້ກະຜູ້ຂ້າກະບໍ່ປະຕິເສດເນາະ. ໂດຍ ຢາກໃຫ້ເຂົາມາຖ່າຍບໍ່ ກໍຢາກໃຫ້ເຂົາມາຖ່າຍ. ໂດຍ ຖ້າຖ່າຍແລ້ວ ຄັນເວົ້າເລື່ອງເກົ່າ ຜູ້ຂ້າກໍບໍ່ຂໍເວົ້າໄດ໋. ໂດຍ ໂດຍ ໃຜທີ່ເຂົ້າມາກໍຢ່າ ຜູ້ຂ້າບໍ່ເວົ້າ. ຈະບໍ່ຂໍຕອບວ່າຊັ້ນເນາະ. ບໍ່ຂໍຕອບ. ໂດຍ ຖາມມາ ເອົາ ໂດຍ ບໍ່ຂໍຕອບເດີ ຄຳຖາມ. ນີ້ແຫຼະ ຖ້າເວົ້າເລື່ອງເກົ່າໆຫັ້ນນະ. ໂດຍ ເລື່ອງທີ່ມັນ ມີແຕ່ວ່າ ຄັນຖ້າວ່າອັນຢູທູບເບີທຸກທ່ານຈະເຂົ້າມາຊ່ອຍເຫຼືອ ກໍຍິນດີຕ້ອນຮັບເດີ. ໂດຍ ແຕ່ວ່າຄັນຖ້າວ່າເວົ້າເລື່ອງເກົ່າ ຜູ້ຂ້າບໍ່ຂໍຕອບ ຜູ້ຂ້າບໍ່ເວົ້າເຖິງ. ແປວ່າເຮົາເອົາປັດຈຸບັນຊະເນາະ. ໂດຍ ອະດີດນະ ຖ້າວ່າຈະເຂົ້າມາຊ່ອຍເຫຼືອ ຜູ້ຂ້າກໍຄືປັດຈຸບັນຊະ. ໂດຍ ນັບຈາກວັນນີ້ໄປຫັ້ນນະ. ໂດຍ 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 ອັນນີ້ຜູ້ຂ້ານ້ອມຮັບເອົາ. ໂດຍ ກໍຊິພາເພິ່ນມາດອກ ໂດຍ ຢູທູບເບີມາເນາະ ເຮົາກໍຊິ ຊິພາເພິ່ນມາດອກ ພໍ່ແມ່ພີ່ນ້ອງເອີຍ. ທາງນີ້ຮູ້. ໂດຍ ເອົ້າ ກະເປັນຈັ່ງໃດກະຂໍໃຫ້ເພິ່ນແຊຫາເພິ່ນກໍໄດ້ເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນນັ້ນແຫຼະ ພໍ່ແມ່ພີ່ນ້ອງ ແລ້ວກະເມດຕາລຸງອາດນີ້ແດ່ ພໍ່ແມ່ພີ່ນ້ອງເອີຍ. ຢາກໃຫ້ເພິ່ນມີຍົມມີຢາກິນ ພໍ່ແມ່ພີ່ນ້ອງເນາະ ເພື່ອຊິໄດ້ແບບດຳລົງຊີວິດນະ ແບບສະດວກສະບາຍຂຶ້ນເນາະ. ແຕ່ວ່າຊິໃຫ້ເພິ່ນໄປຂຸດໄມ້ໄງ່ຄ້ອນນີ້ ຄືຊິບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງເອີຍ. ແຕ່ກະເພື່ອນມະນຸດດ້ວຍກັນເນາະ ເຮົາພໍຊ່ວຍໄດ້ກະຊ່ວຍກັນໄປ ພໍ່ແມ່ພີ່ນ້ອງ. ຄືແຕ່ເຮົານີ້ແຫຼະນີ້ມາໃຫ້ກຳລັງໃຈພໍ່ລຸງເພິ່ນ. ເຮົາບໍ່ມີຫຍັງກະມາຄອຍໃຫ້ກຳລັງໃຈກັນເນາະ ໃຫ້ເພິ່ນສູ້ຕໍ່ໄປ ພໍ່ແມ່ພີ່ນ້ອງເນາະ ແຕ່ເຮົາກະສູ້ຕໍ່ໄປຄືກັນ ພໍ່ແມ່ພີ່ນ້ອງ. ເອົາ ທ້າຍສຸດນີ້ກະຂໍໃຫ້ລຸງອາດຢູ່ດີມີແຮງ ແລ້ວກະຂໍໃຫ້ພະຍາດພະເຍົາຫາຍ ແລ້ວກະຂໍໃຫ້ມີຜູ້ຫຼັກຜູ້ໃຫຍ່ຊ່ວຍເຫຼືອແບ່ງເບົາໄປເນາະ ພໍ່ແມ່ພີ່ນ້ອງ. ໂດຍ ເອົາ ສາທຸ. ສາທຸ. ໂດຍ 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 ເອົາ ຂອບໃຈ ຂອບພະຄຸນເບິດທຸກຄົນເນາະ ໄດ້ວ່າວາງຈົບຄລິບເດີ FC ທັງໃນ ແລະ ຕ່າງປະເທດ. ໂດຍ ແລ້ວກໍຜູ້ໃຫຍ່ທຸກທ່ານທີ່ຍັງຕິດຕາມ ຍັງຄອຍໃຫ້ກຳລັງໃຈຜູ້ຂ້າຢູ່ ກໍຂໍນ້ອມຮັບຈັບເອົາທຸກສິ່ງທຸກຢ່າງທີ່ໃຫ້ມາເນາະ. ໂດຍ ຕັ້ງແຕ່ວັນນັ້ນຈົນມາເຖິງວັນນີ້ ກໍຍັງເປັນກຳລັງໃຈໃຫ້ຢູ່ ກໍສາທຸ ໃຫ້ຢູ່ດີມີແຮງທຸກທ່ານ. ໂດຍ ສາທຸ. ໂອ້ ພີ່ນ້ອງເອີຍ ໂດຍ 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 ມາບ້ານກໍຊິໄດ້ອຳລາພາຈາກເດີ ພໍ່ແມ່ພີ່ນ້ອງເດີ. ໂດຍ ໂດຍ ເຮົາມາໃຫ້ກຳລັງໃຈພໍ່ລຸງເພິ່ນ ພໍ່ແມ່ພີ່ນ້ອງເອີຍ. ຖືວ່າເຮົາກະໄກກັນບໍ່? ກະບໍ່ໄດ້ໄກກັນເນາະ. ກະສາມາດມາໃຫ້ກຳລັງໃຈລຸງອາດໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກະໃຜທີ່ເຂົ້າມາເຫັນແລ້ວເນາະ ກະຊ່ອຍຄອມເມັນໃຫ້ກຳລັງໃຈຄົນລະໜຶ່ງກຳລັງໃຈ ພໍ່ແມ່ພີ່ນ້ອງເນາະ. ເປັນຈັ່ງໃດ ດຽວບ່າວບາງຊິເຂົ້າມາຫາພໍ່ລຸງເພິ່ນອີກຄັ້ງໜຶ່ງ ພໍ່ແມ່ພີ່ນ້ອງ. ທ້າຍສຸດນີ້ຢູ່ດີມີແຮງເບິດທຸກຄົນເດີ ພີ່ນ້ອງເດີ.